ກາບສະບາຍດີເດີພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທຸງອີກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງນ້ອງທຸງມາຢູ່ເຮືອນເນາະ ພໍ່ແມ່ພີ່ນ້ອງເນາະ ບໍ່ໄດ້ໄປໃສ. ຕອນນີ້ກະຊິມາເຮັດອັນນີ້ເນາະ ມາຕັດໃບກ້ວຍເນາະ ເພາະວ່າມັນກະ ຖ້າວ່າບໍ່ຕັດອອກນີ້ຢ້ານມັນຫົກເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍຫົກພໍແຮງແລ້ວເນາະ ໃບກ້ວຍນີ້. ອັນນີ້ກໍເລີ່ມຕັດໃບກ້ວຍກ່ອນເນາະ ພໍ່ແມ່ພີ່ນ້ອງ. ໂດຍ ໂອ້ ໃບກ້ວຍເນາະ ຕອນນີ້ກໍເລີ່ມເປັນດອກເນາະ ພໍ່ແມ່ພີ່ນ້ອງ ເລີ່ມເປັນປີເນາະ. ໃບກ້ວຍເລີ່ມເປັນປີ ໂອ້ ປີເພິ່ນຢ່ອນລົງມາຢູ່ເນາະ ແຕ່ວ່າກົກບໍ່ສູງຫຼາຍເນາະ. ຖ້າວ່າກົກສູງຫຼາຍນີ້ ດຽວມັນຊິຍາກເນາະ ມັນງຳກັບຫຼັງຄາເຮືອນ ກໍເລີຍຕັດລົງ ພໍ່ແມ່ພີ່ນ້ອງ. ໂດຍ ໂອເຄເນາະ ທາງນ້ອງທຸງກໍຊິຫາໝ່ອງຕັ້ງກ້ອງກ່ອນເນາະ ພໍ່ແມ່ພີ່ນ້ອງເນາະ. ຊິຕັດອັນໃບກ້ວຍນີ້ອອກ. ມື້ນີ້ກໍບໍ່ໄດ້ອອກໄປໃສ ພໍ່ແມ່ພີ່ນ້ອງ ກໍເລີຍຢູ່ຕັດໃບກ້ວຍນີ້ຊະ. ໂອເຄເນາະ ນີ້ໝ່ອງຕັ້ງນ້ອງທຸງເນາະ ພໍ່ແມ່ພີ່ນ້ອງ ບໍ່ມີຂາກ້ອງເນາະ ກໍເລີຍເອົາໝໍ້ນ້ຳຮ້ອນກັບຖັງອັນນີ້ເນາະ ຕັ້ງໃສ່ ພໍ່ແມ່ພີ່ນ້ອງ. ໂດຍ ໂອເຄເນາະ ທາງນ້ອງທຸງຊິຕັ້ງໃສ່ກ່ອນເນາະ ພໍ່ແມ່ພີ່ນ້ອງ. ໂດຍ ໂອເຄເນາະ ຕອນນີ້ກໍຕັ້ງກ້ອງໄວ້ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ. ຖ້າບໍ່ເຫັນຈັ່ງໃດກໍຕ້ອງຂໍໂທດຂໍອະໄພເດີນຳ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທຸງກໍມາເລີ່ມຕັດໃບກ້ວຍອອກເລີຍເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າມັນທັງຫຍ້າທັງໃບກ້ວຍເນາະ ງຳກັນ ມັນຊິເຮັດໃຫ້ຫົກເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໄປກັນເລີຍເນາະ ໄປຮັບຊົມກັນເລີຍວ່າຊິເປັນຈັ່ງໃດເນາະ ຖ້າວ່າຖາງອອກແລ້ວຊິໄດ້ປະມານໃດເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໂອເຄ ທາງນ້ອງທຸງກໍຊິເລີ່ມໄປຖາງອອກກັນເລີຍເນາະ ພໍ່ແມ່ພີ່ນ້ອງ. ໂດຍ ຫຼາຍຕົ້ນແຮງເນາະ ຊິຕັດອອກຈັກຕົ້ນບໍ່ວະ? ໃບກ້ວຍມັນບໍ່ງາມ ຕັດຖິ້ມເນາະ ດຽວໃຫ້ມັນເກີດໃໝ່ໃບກ້ວຍນີ້ ເຮັດຫຍັງບໍ່ໄດ້ເນາະ ມັນບໍ່ຄ່ອຍງາມປານໃດໃບກ້ວຍນີ້ນະ ໃບກະບໍ່ໃຫຍ່ອີກເນາະ. ກັບນ້ອງເລີຍເນາະ. ເບື້ອງນີ້ມັນເປັນກ້ວຍທະນີ ບໍ່ ອັນນັ້ນບໍ່ຢາກໄດ້ປານໃດນະ ກ້ວຍທະນີ. ຕົວນີ້ກ້ວຍທະນີນີ້ຕັດອອກເນາະ. ກ້ວຍທະນີນະມັນກົກສູງເນາະພໍ່ແມ່ພີ່ນ້ອງ ກໍເລີຍຕັດອອກ. ເອົາຖິ້ມເລີຍເນາະ ມັນຖິ້ມນອກເລີຍ. ກ້ວຍຫຍັງວະເນາະນີ້ ຍັງບໍ່ຮູ້ເລີຍ ເປັນກ້ວຍນ້ຳບໍ່ ຫຼືກ້ວຍທະນີເນາະ. ກ້ວຍທະນີກໍເປັນໝາກເທື່ອໜຶ່ງເນາະພໍ່ແມ່ພີ່ນ້ອງ ໝາກກໍຫຼາຍເລີຍເນາະ ເອົາມາບົ່ງກິນ. ອໍ ກ້ວຍນ້ຳນະ ແຕ່ວ່າບັກອອກເນາະພໍ່ແມ່ພີ່ນ້ອງ ມັນເປັນໝາກແລ້ວກໍບັກອອກໄດ້. ມັນຫຼາຍຕົ້ນ ຫຼາຍຕົ້ນ. ຕັດອອກໄປນຳເນາະ ມັນຫຼາຍຕົ້ນໂພດ. ຕອນນີ້ກໍຖາງອອກໄປຫຼາຍເຕີບເນາະພີ່ນ້ອງເນາະ ໃຫ້ຈົ່ງໄວ້ແຕ່ມີໂຕທີ່ມີປີເນາະພີ່ນ້ອງ ຕົ້ນກ້ວຍທີ່ມີປີ. ໂອເຄເນາະ ບາດນີ້ ຖືວ່າຮຽບຮ້ອຍເນາະພີ່ນ້ອງ. ມື້ນີ້ທາງນ້ອງທົງວ່າງເນາະ ບໍ່ໄດ້ໄປທາງໃດພໍ່ແມ່ພີ່ນ້ອງເອີຍ ກໍເລີຍມາອັນນີ້ເນາະ ມາຕັດກົກກ້ວຍອອກເນາະພໍ່ແມ່ພີ່ນ້ອງ. ທາງນ້ອງທົງກໍເພິ່ງກິນໝາກຫຸ່ງສຸກໄປເມື່ອກີ້ເນາະ ນີ້ ທາງນ້ອງທົງກໍປອກຢູ່ໃນນີ້ນີ້ ແຕ່ວ່າເລີ່ມຮົກແລ້ວເນາະ ໝ່ອງນີ້ເນາະ ຂີ້ຖາງໝ່ອງອັນແປ້ງນ້ຳນີ້ພ້ອມ. ທາງນ້ອງທຸງເອົາໝາກມັງກອນມາປູກນຳເນາະ ພໍ່ແມ່ພີ່ນ້ອງເນາະ. ນີ້ຕົ້ນມັງກອນ ຕົ້ນໝາກມັງກອນເນາະ. ເອົານຳອັນອ້າຍຄຳສຸກ ຫຼືວ່າອ້າຍເຈີດເນາະ. ໂອ້ ໝາກມີ້ເນາະ. ດຽວມາເບິ່ງນຳກັນເນາະ ພໍ່ແມ່ພີ່ນ້ອງ. ທາງນ້ອງທຸງກະເຈາະເບິ່ງວ່າມັນສຸກຫຼືບໍ່ສຸກເນາະ ພໍ່ແມ່ພີ່ນ້ອງ. ຕອນນີ້ໃຫ້ແມ່ FC ເບິ່ງນຳກັນເນາະ ວ່າມັນສຸກແບບໃດເນາະ ຢາງມັນເປັນແບບໃດເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ນີ້ ເຫັນບໍ່ ຢາງມັນອອກມາເນາະ ພໍ່ແມ່ພີ່ນ້ອງ. ປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ຈັກຢາງມັນຢາກອອກຂາວໆແລ້ວບໍ່ ຫຼືວ່າຈັ່ງໃດເນາະ ກະໃຫ້ແມ່ FC ເບິ່ງນຳກັນເນາະ ພໍ່ແມ່ພີ່ນ້ອງ. ໄດ້ຍິນແມ່ເພິ່ນເວົ້າວ່າ ຢາງໝາກມີ້ສີຂາວໆແລ້ວມັນຊິສຸກເນາະ ແຕ່ວ່າສີເຂັ້ມໆຢູ່ແລ້ວມັນຊິຍັງບໍ່ສຸກປານໃດເນາະ ພໍ່ແມ່ພີ່ນ້ອງເນາະ. ຢາງໝາກມີ້ຍັງບໍ່ຈາງເນາະ ຫັ້ນນະ ແບບຢາງໝາກມີ້ໃສແລ້ວມັນສຸກແລ້ວວ່າຊັ້ນ. ທາງນ້ອງທຸງກໍເລີຍລອງເຈາະເບິ່ງ ແຕ່ກໍບໍ່ຮູ້ວ່າມັນຂຸ້ນຫຼືມັນໃສແບບໃດເນາະ ພໍ່ແມ່ພີ່ນ້ອງ. ກໍເລີຍໃຫ້ແມ່ FC ເບິ່ງນຳກັນເນາະ. ໂດຍ ພຸ້ນ ກົກກ້ວຍໂຕນີ້ກຳລັງເປັນປີອອກເນາະ ເປັນກົກກ້ວຍນ້ຳເນາະ. ເບິ່ງລັກສະນະເນາະ ພໍ່ແມ່ພີ່ນ້ອງ ກົກຕ່ຳໆແບບນີ້ ໜ້າຈະເປັນກ້ວຍນ້ຳເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໂອ້ ປະມານນີ້ເນາະ ພໍ່ແມ່ພີ່ນ້ອງ. ທາງນ້ອງທຸງກໍຕັດກົກກ້ວຍອອກແລ້ວ ຖ້າວ່າໃຫ້ກົ່ນອອກເບິດນີ້ ຄືຊິຍາກຫຼາຍເຕີບເນາະ ພໍ່ແມ່ພີ່ນ້ອງ. ຕັດອອກກ່ອນເນາະ ຕອນນີ້. ເດ້ ໂຕນີ້ກໍຕາຍແລ້ວເນາະ ພໍ່ແມ່ພີ່ນ້ອງ ເຫງົາໃຫຍ່ໆນີ້ຕາຍແລ້ວເນາະ. ຕອນນັ້ນກໍຕັດອອກຕະຫຼອດເນາະ ມັນກໍເກີດອອກຕະຫຼອດເນາະ ພໍ່ແມ່ພີ່ນ້ອງເນາະ. ຕົ້ນໃຫຍ່ນີ້ກໍເມື່ອແລ້ວພັດຕາຍເສີຍເນາະ ເມື່ອແລ້ວຕາຍເສີຍຕົ້ນອັນນີ້ກໍ. ໂອເຄ ບາດນີ້ທາງນ້ອງທຸງກໍເທນ້ຳອັນນີ້ຖິ້ມແລ້ວເນາະ ຢ້ານຍຸງໄຂ່ໃສ່. ເທຖິ້ມຕັ້ງແຕ່ມື້ນັ້ນພຸ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ. ມັນນ້ຳຄ້າງຢູ່ໃນລໍ້ນີ້. ບໍ່ມີສຽມ ພໍ່ແມ່ພີ່ນ້ອງເອີຍ ກໍເລີຍມາຕັດເອົາມີດອັນນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ມີດອັນຂີ້ຫ້ຽນເນາະ ມີດແບບມັນບານໄປແລ້ວ ເອົາມາຟັນມາປາດອັນກົກກ້ວຍນີ້ອອກ ເພາະວ່າກົກກ້ວຍນີ້ມັນອ່ອນເນາະ. ປະໄວ້ໃຫ້ມັນເປັນໝາກກ່ອນບາດນີ້ເນາະ. ຖ້າວ່າເປັນກ້ວຍນ້ຳນີ້ກໍຊິຈົ່ງໄວ້ເນາະ. ຖ້າວ່າເປັນກ້ວຍທະນີນີ້ບໍ່ຢາກຈົ່ງໄວ້ປານໃດເນາະ ມັນບໍ່ໄດ້ກິນໝາກສຸກມັນ. ທາງນີ້ກໍຮົກແລ້ວເນາະ ພໍ່ແມ່ພີ່ນ້ອງ. ພ້າກໍຍັງບໍ່ມີເນາະ ພ້າກໍຢູ່ເຮືອນແມ່ພຸ້ນ. ມື້ນີ້ໄປບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ລົດກະເບິດນ້ຳມັນແລ້ວ ກໍເລີຍບໍ່ໄດ້ໄປໃສມື້ນີ້. ວຽກກໍບໍ່ຄ່ອຍມີເນາະ ຢູ່ເຮືອນແມ່ກໍໄດ້. ພັກຜ່ອນມື້ນີ້ເນາະ ບໍ່ໄດ້ໄປຕັດຟືນມື້ນີ້ ກໍເລີຍຢູ່ເຮືອນ. ແຕ່ວ່າບໍ່ມີພ້າເນາະ ພໍ່ແມ່ພີ່ນ້ອງ ຊິມາຖາງປ່າແຖວນີ້ເນາະ. ໂອ້ ຫຍ້າກໍເລີ່ມຂຶ້ນແລ້ວ ມັນອອກມາໃນເຮືອນພີ້ແລ້ວເນາະ ພໍ່ແມ່ພີ່ນ້ອງ. ປົກກະຕິກະກົກໄມ້ຢູ່ຝັ່ງນັ້ນເນາະ ມັນອອກຫຍ້າມາທາງນີ້. ໂອ້ ທາງນີ້ກໍຄືກັນເນາະ ພໍ່ແມ່ພີ່ນ້ອງ. ມັນອອກຫຍ້າມາທາງນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ທາງນ້ອງທຸງກໍຄືຊິໄດ້ຖາງອີ່ຫຍັງເບິດນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ໂດຍ ໄປເບິ່ງເນາະ ວ່າມັນເກີດໝ່ອງໃດແດ່ເນາະ. ໂອ້ ຖືວ່າເກີດຫຼາຍຢູ່ເນາະ. ຖືວ່າເກີດຫຼາຍເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ເກີດຫຼາຍພໍສົມຄວນຢູ່ເນາະ. ດຽວຊິໄດ້ເມືອເອົາພ້ານຳຢູ່ເຮືອນແມ່ເນາະ ມາຖາງປ່າແຖວນີ້ ໜ້າຈະໂອເຄຢູ່ເນາະ. ທາງນ້ອງທຸງວ່າຊິມາຂັງໄກ່ຢູ່ໃນພື້ນອັນນີ້ເນາະ ພໍ່ແມ່ພີ່ນ້ອງເນາະ. ພື້ນອັນຕູບນ້ອຍນີ້ ໜ້າຈະໄດ້ເນາະ ພໍ່ແມ່ພີ່ນ້ອງເນາະ. ຂັງໄກ່ຢູ່ໃນພື້ນອັນນີ້ ວ່າຈັ່ງໃດກໍຕ້ອງ ຖາມແມ່ FC ເນາະ ຖ້າວ່າທາງນ້ອງທຸງເອົາໄກ່ຂັງໄວ້ໃນນີ້ຊິໄດ້ບໍ່ເນາະ ແລ້ວກະຊື້ຕາໜ່າງມາອ້ອມແຖວນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ທາງນ້ອງທຸງກະເອົາໄວ້ໃນເຮືອນຄົວເນາະ ໄກ່ກໍໄດ້ ບໍ່ໄດ້ປະໄວ້ຢູ່ນອກເນາະ ແຕ່ວ່າຫາອັນຖົງສອບອີ່ຫຍັງຮອງຂີ້ມັນເນາະ ຢ້ານມັນຂີ້ໃສ່ແຖວເຮືອນຄົວ ມັນເປື້ອນເນາະ ພໍ່ແມ່ພີ່ນ້ອງ. ໂອ້ ຫຍ້າກໍເລີ່ມຂຶ້ນອີກແລ້ວ ບໍ່ໄດ້ຢູ່ເຮືອນ 2-3 ເດືອນ ຫຍ້າກໍເລີ່ມຂຶ້ນເນາະ ພໍ່ແມ່ພີ່ນ້ອງ. ໂດຍ ກະຍັງບໍ່ມີສຽມຕອນນີ້ເນາະ ຍັງບໍ່ມີສຽມເສຍຫຍ້າຢູ່. ໂອ້ ຫຍ້າກໍເລີ່ມຂຶ້ນຫຼາຍອີ່ຫຼີນີ້ ຕ້ອງໄດ້ອະນາໄມແລ້ວເນາະ ພໍ່ແມ່ພີ່ນ້ອງ. ດຽວກໍຫົກເຕັມແລ້ວນີ້ ຖ້າບໍ່ອະນາໄມນີ້ກໍໄດ້. ໂອ້ ໂອເຄເນາະ ກັບມາລອບນີ້ກໍມາເບິ່ງແຖວເຮືອນເນາະ ພໍ່ແມ່ພີ່ນ້ອງເນາະ ປວກຂຶ້ນບໍ່ ຫຼືວ່າຈັ່ງໃດເນາະ. ໂອ້ ຕາມທີ່ທາງນ້ອງທຸງມາເລາະເບິ່ງຕະຫຼອດໆ ກໍບໍ່ມີປວກເນາະ ພໍ່ແມ່ພີ່ນ້ອງເນາະ ປວກບໍ່ໄດ້ຂຶ້ນ ພໍ່ແມ່ພີ່ນ້ອງ. ໂດຍ ແຖວຜາແຖວນີ້ກໍປວກບໍ່ໄດ້ຂຶ້ນເນາະ ທາງນ້ອງທຸງກໍເລາະເບິ່ງຕະຫຼອດເລີຍ ປວກກໍບໍ່ມີເລີຍເນາະ ບໍ່ໄດ້ເຫັນທາງຂຶ້ນເລີຍເນາະ ປວກ ບໍ່ເຫັນມັນເຮັດທາງຂຶ້ນເລີຍ ມີແຕ່ມົດນີ້ແຫຼະເນາະ ຂຶ້ນນີ້ ມົດແດງບໍ່ ຫຼືວ່າມົດແດງໄຟບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງ. ໂອ້ ມີແຕ່ມົດເນາະ ປວກບໍ່ມີເນາະ ທາງນີ້ກໍບໍ່ມີ ບໍ່ມີປວກ. ບໍ່ມີຂາຕັ້ງກ້ອງເນາະ ພໍ່ແມ່ພີ່ນ້ອງ ທາງນ້ອງທຸງກໍເລີຍເອົາອັນໝໍ້ການະມາຕັ້ງໃສ່ກັບຖັງເນາະ ຖັງນ້ຳທີ່ນ້ອງທຸງໂຕ່ງນ້ຳໄວ້ກິນເນາະ ພໍ່ແມ່ພີ່ນ້ອງ. ຕົ້ນໝາກມີ້ນີ້ຂຶ້ນສູງແລ້ວເນາະ ຕັດປາຍມັນອອກໜ້າຈະຊິບໍ່ຕາຍຕິເນາະ ພໍ່ແມ່ພີ່ນ້ອງ. ດຽວຊິສູງຂຶ້ນໄປເລື້ອຍໆເດ້ນີ້ນະ ຢາກຂຶ້ນໄປຕັດປາຍມັນຢູ່ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ຕັດປາຍມັນອອກຈັກໜ້ອຍຊະ ເພາະວ່າຢ້ານມັນສູງຂຶ້ນ ສູງຂຶ້ນເນາະ ບໍ່ຮູ້ວ່າຊິໄດ້ຕັດເຄິ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ຢາກຕັດປາຍມັນອອກຢູ່ ໜ້າຈະບໍ່ຕາຍຕິເນາະ ໝາກມີ້ນີ້ ຖ້າວ່າຕັດປາຍມັນອອກ. ຖ້າໃຫ້ໝາກມີ້ໂຕນີ້ສຸກກ່ອນເນາະ ຈັ່ງຄ່ອຍຂຶ້ນໄປຕັດປາຍມັນ ເພາະວ່າມັນກໍເປັນຫຼາຍໝາກຢູ່ ແຕ່ວ່າຕິດຢູ່ໝາກດຽວເນາະ ຖືວ່າໃຫຍ່ຢູ່ໝາກດຽວ ມັນເປັນແບບຫຼາຍໝາກຢູ່ເນາະ ໝາກມີ້ ແຕ່ວ່າໃຫຍ່ໝາກດຽວເນາະ ພໍ່ແມ່ພີ່ນ້ອງ ໃຫຍ່ຢູ່ໝາກດຽວນີ້ແຫຼະ. ເຮືອນແຖວນີ້ມັນຮົກເລີຍເນາະ ຍຸງກໍຫຼາຍ ພໍ່ແມ່ພີ່ນ້ອງເອີຍ ຕ້ອງໄດ້ອະນາໄມແລ້ວບາດນີ້ ຍຸງເຕັມເລີຍເນາະ. ໂອ້ ມື້ວານນີ້ທາງນ້ອງທົງກໍລົງຄລິບໄປເນາະ ທາງນ້ອງທົງກໍສັບສົນເນາະ ກໍເລີຍເວົ້າລຳໄປລຳມາ ພໍ່ແມ່ພີ່ນ້ອງເນາະ ຕ້ອງຂໍໂທດຂໍອະໄພ ພໍ່ແມ່ພີ່ນ້ອງເອີຍ. ໂດຍ ທາງນ້ອງທົງກໍຄິດຫຍັງບໍ່ອອກເນາະ ຕອນນັ້ນເນາະ ກໍເລີຍເວົ້າວົນໄປວົນມາເນາະ ພໍ່ແມ່ພີ່ນ້ອງ. ກະເລື່ອງນັ້ນກະລໍໄປກ່ອນເນາະ ພໍ່ແມ່ພີ່ນ້ອງເນາະ ລໍໃຫ້ຜູ້ໃຫຍ່ເພິ່ນເວົ້າກັນກ່ອນ. ທາງນ້ອງທົງກະບໍ່ຄ່ອຍຮູ້ເລື່ອງນີ້ປານໃດເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະຈັກຊິວ່າຈັ່ງໃດເນາະ ພໍ່ແມ່ພີ່ນ້ອງ ກະລໍໃຫ້ທາງບ່າວພາມີເພິ່ນມາສຳພາດນ້ອງທົງອີກທີພຸ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ ແລ້ວຈັ່ງຄ່ອຍວ່າກັນອີກທີເນາະ. ລີບຮ້ອນກໍບໍ່ໄດ້ເນາະ ເລື່ອງແບບນີ້ເນາະ ພໍ່ແມ່ພີ່ນ້ອງເນາະ. ຖ້າວ່າລີບຮ້ອນໄປກໍຄືຊິຍາກເນາະ ພໍ່ແມ່ພີ່ນ້ອງ ຍາກຫຼາຍເນາະ. ໂອເຄ ຕອນນີ້ກໍທາງນ້ອງທົງກໍມີຫຍັງກໍເຮັດໄປກ່ອນເນາະ ພໍ່ແມ່ພີ່ນ້ອງເນາະ. ກໍດຽວທຸກຢ່າງດຽວກໍດີຂຶ້ນເອງແຫຼະ ທາງນ້ອງທົງຄິດວ່າເນາະ ພໍ່ແມ່ພີ່ນ້ອງ. ໂດຍ ກໍຕອນນີ້ກໍຊິມາອະນາໄມເຮືອນເນາະ ພໍ່ແມ່ພີ່ນ້ອງເນາະ ມາອະນາໄມເຮືອນນີ້ແຫຼະ ມື້ນີ້ກໍໄດ້ ເພາະວ່າໄປໃສບໍ່ໄດ້ ເຮົາກໍຕ້ອງມາອະນາໄມເຮືອນກ່ອນ. ດຽວຈັກໜ້ອຍກໍທາງນ້ອງທົງຊິໄປຫາຢືມພ້ານຳແຖວເຮືອນອ້າຍຄຳສຸກເພິ່ນ ຫຼືວ່າອ້າຍເຈີດເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ໂອເຄເນາະ ທາງນ້ອງທົງກໍຊິໄດ້ ຈົບຄລິບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງເຮັດຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ໂດຍ ທາງນ້ອງທົງວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍຕ້ອງຂໍຂອບບຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເພິ່ນບໍ່ເຄີຍລືມນ້ອງທົງເນາະ. ມີຫຍັງທີ່ແບບທາງນ້ອງທົງມີບັນຫາຫຍັງ ຢາກໄດ້ຫຍັງ ເພິ່ນກະຄອຍຊ່ອຍເຫຼືອເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະຕ້ອງຂໍຂອບບຸນຂອບຄຸນເພິ່ນເນາະ ພໍ່ແມ່ພີ່ນ້ອງເນາະ ທີ່ເພິ່ນບໍ່ລືມນ້ອງທົງເນາະ. ທາງນ້ອງທົງຊິເປັນຈັ່ງໃດເພິ່ນກະບໍ່ເຄີຍລືມເນາະ. ທາງນ້ອງທົງກະດີໃຈເນາະ ທີ່ແມ່ FC ເພິ່ນບໍ່ເຄີຍລືມ ຫຼືວ່າແມ່ທີ່ເພິ່ນເຄີຍຊ່ອຍເນາະ. ທາງ FC ທີ່ເພິ່ນເບິ່ງຄລິບເບິ່ງຫຍັງເນາະ ພໍ່ແມ່ພີ່ນ້ອງ ກະຂໍຂອບບຸນຂອບຄຸນເພິ່ນເນາະ ທີ່ເບິ່ງໂຄສະນາອີ່ຫຍັງໃຫ້ເນາະ ພໍ່ແມ່ພີ່ນ້ອງ. ໂດຍ ທາງນ້ອງທົງກະມີແຕ່ຊິໄດ້ພະຍາຍາມລົງຄລິບໃຫ້ແມ່ FC ເພິ່ນໄດ້ຮັບຊົມເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະຫາເຮັດແຖວນີ້ແຫຼະເນາະ, ບາງທີກໍໄປຕັດຟືນນຳແມ່ ແຕ່ຊ່ວງນີ້ກະບໍ່ມີເນັດຫຍັງແດ່ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກະແບບຫາຢືມຕໍ່ຍອດໄປເນາະ ພໍ່ແມ່ພີ່ນ້ອງ. ຊ່ວງນີ້ກໍຂາດເນາະ ກໍເລີຍໄປຢືມຫຍັງຢືມນີ້ນຳເພິ່ນເນາະ ມາເຕີມເນັດ ພໍ່ແມ່ພີ່ນ້ອງ. ກະຊ່ວງນີ້ແບບອັນນີ້ເນາະ ພໍ່ແມ່ພີ່ນ້ອງເນາະ, ທາງນ້ອງທົງກໍຍອດກຳລັງເຖິງ 100 ແລ້ວເນາະ, ຍັງບໍ່ຮອດເດືອນຕໍ່ໄປຊ້ຳ ເຖິງ 100 ແລ້ວ. ຖ້າວ່າເຮົາລົງຄລິບໄປເລື້ອຍໆນີ້ ອາດຈະໄດ້ເງິນຫຼາຍກໍໄດ້ເນາະ ພໍ່ແມ່ພີ່ນ້ອງເນາະ. ກະທາງນ້ອງທົງກໍເລີຍບໍ່ຢາກຢຸດເນາະ, ທາງນ້ອງທົງກໍເລີຍຢາກຖ່າຍຄລິບໄປເລື້ອຍໆເນາະ. ຕອນນີ້ກໍເກືອບ 100 ແລ້ວເນາະ ທັງເງິນຢູທູບນີ້ເນາະ ພໍ່ແມ່ພີ່ນ້ອງ, ແຕ່ວ່າຍັງບໍ່ຮອດເດືອນ ຍັງບໍ່ອອກດອກເນາະ. ແຕ່ວ່າທີ່ນ້ອງທົງລົງໄປນີ້ ເງິນນີ້ຮອດ 100 ຖ້າວ່າຮອດ 100 ສອງເທື່ອນີ້ ໜ້າຈະຫຼາຍເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍເລີຍພະຍາຍາມຢູ່ຕອນນີ້ເນາະ, ກະຊິຖ່າຍໃຫ້ແມ່ FC ເບິ່ງແບບນີ້ແຫຼະເນາະ. ກະຝາກແມ່ FC ແດ່ເດີເນາະ ພໍ່ແມ່ພີ່ນ້ອງ ເບິ່ງຄລິບນ້ອງທົງແດ່. ທາງນ້ອງທົງກະຊິພະຍາຍາມເນາະ ທີ່ນ້ອງທົງຢາກໄດ້ກະຢາກໄດ້ຫັ້ນຢາກໄດ້ນີ້ ກະທາງນ້ອງທົງກະພະຍາຍາມເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ພະຍາຍາມຢູ່ຕອນນີ້ ກະຝາກແມ່ FC ເບິ່ງຄລິບໃຫ້ນຳເນາະ ພໍ່ແມ່ພີ່ນ້ອງ. ໂດຍ ໂອເຄເນາະ, ທາງນ້ອງທົງກະຊິຂໍລາແມ່ FC ໄວ້ພຽງເທົ່ານີ້ເນາະ. ດຽວມາພົບມາພໍ້ກັນໃນຄລິບໜ້າເນາະ. ກະຂໍຂອບບຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕະຫຼອດມາເນາະ. ທາງນ້ອງທົງກະຊິຂໍລາແມ່ FC ເບິດສູ່ຜູ້ສູ່ຄົນເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.